ດສະໂນແລ້ວບາດນີ້ ຄືຊິບໍ່ໄດ້ໃຊ້ລົດກວາດດອກມື້ນີ້ ຊິໃຊ້ສວນເອົາ ວ່າສະໂນບໍ່ຫຼາຍປານໃດ ສະໂນບໍ່ຫຼາຍປານໃດ ປະມານອິນໜຶ່ງນີ້ແຫຼະ. ໃຊ້ສວນກັບຟອຍກວາດກ່ອນ. ກໍປະມານນີ້ແຫຼະ ປະມານອິນໜຶ່ງນີ້ ບໍ່ຫຼາຍປານໃດ. ມື້ນີ້ວັນຈັນ ມື້ນີ້ສະໂນລົງ ກໍຊິບໍ່ຫຼາຍປານໃດມື້ນີ້ນີ້ ກໍປະມານນີ້ແຫຼະ. ມື້ອື່ນອີກ. ອາກາດກໍບໍ່ໜາວປານໃດມື້ນີ້ ໂອເຄຢູ່. ອອກກຳລັງກາຍຕອນເຊົ້າ ບໍ່ໄດ້ໄປເຮັດວຽກເດ້. ປະມານນີ້ສາກ່ອນ. ໂອເຄ. ກວາດຕາມດຣາຍເວ. ໂອເຄ. ປະມານອິນໜຶ່ງ ອອກກຳລັງກາຍ ບໍ່ໄດ້ມື່ນຫຼາຍ. ໃສ່ເກືອແລ້ວ ໃສ່ເກືອໂຮມ ລະວັງແດ່. ໂອ້ ມື່ນຫຼາຍເດີ ອາກາດເຢັນແລະມື່ນແຫຼະ ລະວັງແຕ່ລົມແຫຼະ. ໂອ້ ໂອ້ ບໍ່ໄດ້ເວີຍ ເກີບນີ້ມື່ນຫຼາຍເວີຍ. ໂອເຄ ໃກ້ແລ້ວ ໃກ້ແລ້ວ. ໝຸ່ນນີ້ກ່ອນ. ມື້ອື່ນນີ້ແຮງລົງຫຼາຍກວ່ານີ້ ມື້ອື່ນນີ້ ມື້ນີ້ສ່ຳນີ້ນີ້ ມື້ອື່ນນີ້ຊິລົງຫຼາຍກວ່ານີ້. ເອົາ ເອັກເຊີໄຊ ອອກກຳລັງກາຍ. ເອົາ ໃກ້ແລ້ວ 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 ໃກ້ຊິແລ້ວແລ້ວ. ຕາເອັກເຊີໄຊ. ທິດນີ້ມັນຊິລົງຮອດ 3-4 ມື້ພຸ້ນເດີ ສະໂນນີ້. ອອກກຳລັງກາຍຄູ່ມື້ແລ້ວນີ້. ກໍປະມານນີ້ລະ ໄວ້ສ່ຳນີ້ກ່ອນ. ໂອ້ ເຫື່ອອອກເດີ ເຫື່ອອອກຍ້ອນເດີ. ໃສ່ເກືອໂຮຍ. ໂດຍສະເພາະແຕ່ທາງຍ່າງ. ກໍຊິປະມານນີ້ລະ ສຳລັບມື້ນີ້ ມື້ອື່ນເອົາຕໍ່.